ພາແຟນມາກິນເຂົ້າແຄມແມ່ນ້ຳຂອງສຸດໂຣແມນຕິກ ຕິດກັບແມ່ນ້ຳຂອງແບບນີ້ເລີຍ ບັນຍາກາດໂຄດຄັກເລີຍ. ຍ່າງເຂົ້າມາໂຊນນີ້ເປັນໂຊນຮ້ານອາຫານເຄື່ອງດື່ມ ທາງຂ້າງຝັ່ງນີ້ຊິເປັນໂຕະຕັ່ງແຄມປິງແບບນີ້ ມີປະມານສີ່ຫ້າຊຸດຢູ່ນີ້. ໂຕນີ້ຈະເປັນຫາດຊາຍໝົດເລີຍໄດ໋ນີ້. ຕອນນີ້ປະມານ 7 ໂມງ ກະຊິມີໄຕ້ໄຟແບບນີ້ ເປັນສະໄຕແຄມປິງ ຊິວໆ ນັ່ງສະບາຍໆ. ຄືບັນຍາກາດແບບນີ້ຫັ້ນແມ່ນມັນຈະມີແຕ່ສະເພາະຊ່ວງຍາມແລ້ງ ຄືຊ່ວງນີ້ໄປຈົນຫາເດືອນ 5 ເດືອນ 6 ເດືອນ 7 ໄປຈົນກວ່າຈະມີຝົນ ລະຫາດຊາຍແບບນີ້ມັນກໍຈະຫາຍໄປ ລະກໍຈະມີຄົນມານັ່ງຊົມວິວແມ່ນ້ຳຂອງແບບນີ້. ຫຼຽວໄປຝັ່ງນັ້ນກໍຊິເຫັນຝັ່ງໄທ ພ້ອມກັບແສງໄຟທີ່ສະທ້ອນກັບນ້ຳ ລະກະສະທ້ອນກັບຂຶ້ນມາ ມັນກະເຮັດໃຫ້ພາບຂອງແມ່ນ້ຳຂອງເປັນພາບທີ່ສວຍງາມເລີຍໃນຍາມແລງ. ໂຊນທາງລຸ່ມນີ້ຈະເປັນທາງໂຊນຮ້ານອາຫານນຳ ຈະມີເຮືອເປັນລານທີ່ເຂົາເຈົ້າເຮັດໃຫ້ມັນລອຍນ້ຳຂຶ້ນມາ ເພື່ອເຮັດບ່ອນນັ່ງໃຫ້ແຂກໄດ້ນັ່ງກິນເຂົ້າຊົມວິວກັບແມ່ນ້ຳຂອງຍາມແລງແບບນີ້ ຖືວ່າເປັນບັນຍາກາດທີ່ດີເດ້. ລົມເຢັນພັດມາຕະຫຼອດ ອາກາດດີ. ແນະນຳເລີຍເດີ ໃຜທີ່ຢາກຫາບ່ອນແບບກິນເຂົ້າຍາມແລງເຢັນໆ ຕິດກັບແມ່ນ້ຳຂອງແບບນີ້. ລົງມານີ້ກະຊິເປັນຂົວແບບນີ້ເດີ ໃຫ້ຍ່າງຂ້າມໄປ. ທາງຍ່າງເຂົ້າມາກະຊິເປັນແບບນີ້ແຫຼະ ນີ້ຈະເປັນລານແບບນີ້ ຍ່າງເຂົ້າມາ. ບັນຍາກາດກະຈະປະມານນີ້ເລີຍ. ບັນຍາກາດກະຊິປະມານນີ້ເລີຍ ນັ່ງຊິວໆ ເປັນສະໄຕແຄມປິງແບບນີ້ ຢູ່ແຄມແມ່ນ້ຳຂອງແບບນີ້ເລີຍ. ຖ້າມາຕອນສວຍແມ່ນສາມາດຂີ່ເຮືອລ່ອງໄດ້ ເຂົາເຈົ້າຈະມີບໍລິການຂີ່ເຮືອລ່ອງຕາມແມ່ນ້ຳຂອງ. ໃຜຢາກມາຕອນສວຍສຳຜັດບັນຍາກາດຂີ່ເຮືອລ່ອງແມ່ນ້ຳຂອງກໍສາມາດມາໄດ້ເລີຍເດີ. ແຕ່ວ່າຕອນນີ້ເຂົາເຈົ້າປິດໃຫ້ບໍລິການສຳລັບເຮືອ ແຕ່ເຮົາກໍຍັງສາມາດນັ່ງກິນອາຫານແຄມແມ່ນ້ຳຂອງ ຄືສອງຟາກເບື້ອງນີ້ ແລ້ວກະເບື້ອງນີ້. ສຳລັບການຂີ່ເຮືອ ການລ່ອງເຮືອເດີ ຕ້ອງໄດ້ຈອງກ່ອນ. ການລ່ອງເຮືອຄັ້ງໜຶ່ງແມ່ນຈະໃຊ້ເວລາຢູ່ 1 ຊົ່ວໂມງ. ຖ້າລ່ອງເຮືອຊົມວິວຕາມແມ່ນ້ຳຂອງນີ້ 350,000 ກີບ. ສຳລັບດຽວການຈອງ ດຽວຂ້ອຍຊິຂຶ້ນໄວ້ໃຫ້ຢູ່ທ້າຍຄລິບເດີ ສຳລັບຂໍ້ມູນການຈອງ. ສຳລັບສະຖານທີ່ແຫ່ງນີ້ ແມ່ນຈະເປີດໃຫ້ບໍລິການສຳລັບຕອນແລງ ແມ່ນຮອດພຽງແຕ່ 9 ໂມງແລງເທົ່ານັ້ນເດີ. ຖ້າວ່າໃຜຈະມາຊົມວິວແມ່ນ້ຳຂອງຢູ່ຕາມແຄມແມ່ນ້ຳຂອງແບບນີ້ ຫຼືວ່າມາກິນເຂົ້າແບບຂ້ອຍນີ້ ມາຖ່າຍຮູບກັບເຮືອແບບນີ້ ແມ່ນມາຄ່ອນຂ້າງໄວ. ສຳລັບໃຜຢາກຈອງເຮືອເພື່ອລ່ອງຊົມວິວແມ່ນ້ຳຂອງ ແມ່ນສາມາດຕິດຕໍ່ຕາມເບີນີ້ໄດ້ເລີຍເດີ ຊື່ສາວຄອນ. ບ່ອນສະຖານທີ່ຕັ້ງ ດຽວປັກໝຸດໂລເຄຊັນໃຫ້ອີກ ມາຕາມໂລເຄຊັນໄດ້ເລີຍ. ສຳລັບວິດີໂອນີ້ກະບາຍບາຍ ເຈີກັນວິດີໂອໜ້າ.